ໂອ້ຍ ດູດໜ້ອຍ. ຈົບແລ້ວ ໂອ້ ຈົບແລ້ວຫວາ? ນ້ອງກໍພໍແປະໆ ຈົບນີ້ ດາໂລຈອກ ດາໂລຈອກ ຈອກໂມ ເອົາຈອກເຮັດດີ ດາໂລຈອກ ບໍ່ມາລະລະມື້ ດຽວນີ້ກໍລະຊຸມແຊວກິນເຫຼົ້າໄຫບຸນກະເລີ ຍາມນີ້ຍາມບຸນກະເລີຂອງເຜົ່າຂອງໝູ່ພວກເຮົາ ເຄີຍບົກປາຮີດປາຄອງ ຮີດ 12 ຄອງ 14 ພາກັນຊຸມແຊວກິນເຫຼົ້າໄຫ ແລ້ວກໍມີທັງຫົວໜ້າເລຂາພັກບ້ານເພິ່ນ ແລ້ວກໍມີທ່ານຄຳສິງ ກໍມີທ່ານເຈົ້າກົກເຈົ້າເລົ່າ ທ່ານບຸນຈັນ ແລ້ວກໍມີສະມາຄົມແມ່ຍິງ ນີ້ມາຮ່ວມໃນງານບຸນກະເລີຊຸດນີ້ນີ້ ກິນເຫຼົ້າໄຫຊຸມແຊວກັນ ສັງສັນບັນຍາກາດ ໃຫ້ມ່ວນໃຫ້ຊື່ນ ນີ້ ອັນນີ້ກໍແມ່ນທ່ານຄຳສິງ ສີສະໜາເນາະ ຫົວໜ້າເຈົ້າກົກເຈົ້າເລົ່າເພິ່ນນີ້ ທ່ານບຸນແກ້ວ ຫົວໜ້າເລຂາພັກບ້ານ ບ້ານສຳຄອນພວກເຮົານີ້ແຫຼະ ຜູ້ນຳໜ້າພາທາງ ງານບຸນກະເລີພວກເຮົາ ສັງສັນບັນຍາກາດມ່ວນຊື່ນມື້ນີ້ນະ ຕາມຮີດ 12 ຄອງ 14 ຮີດ 2 ຂອງກຽງ ປະເພນີເຜົ່າຂະມຸພວກເຮົາເຄີຍທຸກໆປະຕິບັດມາທຸກໆປີ. ອັນນີ້ກໍທ່ານຄຳຈັນເນາະ ແລ້ວກໍເຈົ້າກົກເຈົ້າເລົ່າ ມື້ 3 ຄ່ຳເດືອນ 12 ມື້ນີ້ ເດືອນມາຊຸມມາແຊວກິນເຫຼົ້າໄຫມ່ວນຊື່ນ. ອັນນີ້ກໍແມ່ນສະຫະພັນແມ່ຍິງບ້ານເຮົາ ປະຈຳບ້ານສຳຄອນເຮົານີ້ແຫຼະ ນີ້ ຜູ້ເປັນຜູ້ຍິງ ນ້ຳໃສ່ໄຫເຫຼົ້ານີ້ນະ ແມ່ນທາງແມ່ອະລຸນເນາະ ເພິ່ນກະມາສ້າງສັນບັນຍາກາດ. ແມ່ເຖົ້າອັນນັ້ນກໍມາຂາຍຜັກກາດອັນນັ້ນນະ ອັນນັ້ນນະແມ່ນນາງຊົມພູ ອຸ້ມຫຼານມາ ແລະ ອຸ້ມລູກມາ ນາງຊົມພູ ແລະ ອຸ້ມລູກມາ ອຸ້ມລູກມາຮ່ວມງານ. ນີ້ກໍທ່ານສົມບັດ ເພິ່ນມາກິດທຸລະທີ່ຈຳເປັນ ເພິ່ນມາຮ່ວມຄືກັນ. ອັນນີ້ແມ່ນນາງຊົມພູເນີ ເພິ່ນອຸ້ມລູກມາສົ່ງ ເອົາສົ່ງແມ່ເຖົ້າວ່າຊັ້ນ ເພິ່ນມາເຮືອນແລ້ວ. ຮະ ບໍ່ເມີ ໄປ ນີ້ກຳລັງຊຸມເຫຼົ້າໄຫກັນ ຊຸມແຊວ ສ້າງສັນບັນຍາກາດ ໃຫ້ມ່ວນໃຫ້ຊື່ນຈັກໜ້ອຍ. ກໍຈະມີຮອບໂຮງສາມັກຄີ ເພື່ອສ້າງສັນບັນຍາກາດບັດນີ້ເດີ. ງານບຸນກະເລີປະຈຳປີ 2022 ຈັດນີ້ກ່ອນ ມຶງເອົາກ່ອນ ຂ້ອຍເວົ້າ ຂ້ອຍລົມ ອ້າວ ມຶງເປີດໃຫ້ສຽງ